ມາເປັນແບບແຕ່ງໜ້າອີກລະຄ່ະ. ປ່ຽນລຸກປ່ຽນໃຈ ມື້ນີ້ພີ່ຄົນສວຍເສກໃຫ້ວັນນີ້. ມາເບິ່ງກັນວ່າມື້ນີ້ເຮົາຈະໄດ້ເປັນລຸກໃດ. ຄລິບກະຕັດໄວໆ ແຕ່ງໄປແຕ່ງມາໄດ້ຕາມາແລ້ວສອງຂ້າງ. ຄິ້ວຍັງບໍ່ມີກະເສກປຶ້ງ ທັງຄິ້ວທັງປາກມາໂລດ. ເຮົາເປັນແບບເຮົາຕັ້ງໃຈຫັ້ນນະ ບໍ່ໄດ້ຈັບໂທລະສັບມາຖ່າຍ. ນີ້ກະຄືຟີນິດລຸກຂອງໃບໜ້າເຮົາໄປຍັງຊົງຜົມ. ຄັນວ່າຖາມຫາຝີມືຊ່າງນີ້ກະເບິ່ງເອົາແຫຼະ ໄດ້ທັງໜ້າທັງຜົມໂລດ. ເຮັດຈຶ້ງໆໄປເລີຍ ດຽວໄປເບິ່ງກັນວ່າຜົມເຮົາຊິໄດ້ເປັນຊົງໃດ. ເອີຍ ຊົງນີ້ຫວາ? ຍັງບໍ່ແມ່ນ ຍັງບໍ່ແລ້ວ ໃຈເຢັນໆ ຄ່ອຍໆ. ແຕ່ຄວາມລາວປານີດນະ ສຸດໆເລີຍ. ຂະໜາດວ່າມື້ນີ້ນະ ຜົມເຮົານະດື້ໆ ກັບມາສະຜົມຢູ່ລາວໄດ້ເດືອນໜຶ່ງ ຜົມປົ່ງຜົມນ້ອຍເຍີະແຍະ ແຕ່ກະບໍ່ເກີນຄວາມສາມາດເອື້ອຍເຮົາ. ສຸດທ້າຍກະຟີນິດລຸກມາລຸກນີ້. ຈາກນັ້ນກະໄດ້ມີການເກັບພາບເກັບວິດີໂອໄປ. ອັນນີ້ເຮົາກະມາຖ່າຍເກັບລາຍລະອຽດ. ເຫັນບໍ່ ຈຶ້ງໆ. ຊົງທີໜຶ່ງຜ່ານໄປ ກະມາຕໍ່ຊົງທີສອງ. ຊົງນີ້ແບບຊົງກັນຕາຍ ເຫັນບໍ່ ປ່ອຍຫວານປ່ອຍໃຈຫັ້ນນະ. ບໍ່ແມ່ນຫຍັງດອກ ຊ່ວງນີ້ຜົມຍາວ ບໍ່ໄດ້ຕັດຜົມ ປ່ອຍຫວານເຮົາກະຄືວ່າຍາວຈົນຊິຮອດເອິກລະ. ກະຄືຫວານແຮງ ຈຶ້ງແຮງເດີ ລຸກນີ້ເລີດ. ເບິ່ງໃນຄວາມຈຶ້ງຄວາມໃຈ ກະແຕ່ງລຸກນີ້ອອກມາຍ່າງກິນເຂົ້າໂລດ. ເຮັດຟີລຍ່າງເລາະຄືຄົນຕ່າງປະເທດອີກກໍ. ນີ້ເຮົາແບບລຸກແຊບໆຊີ້ນະ ເຮົາກະມາກິນຫຍັງແຊບໆ ຕຳສົດປາແດກເພິ່ນວ່າ. ອາກາດຮ້ອນໆ ອ້າວໆ ຄືຝົນຊິຕົກຫັ້ນກະບໍ່ໄດ້ຫວັ່ນ. ນັ່ງກິນຈີນຮອດດອກ ຕຳຮ້ອນແຊບໆ ຂ້າງຖະໜົນແນວນີ້ໂລດ. ຕັ້ງແຕ່ຕອນຍ່າງມາກະມີຄົນແນມຫຼາຍຢູ່ ກະເຂີນຢູ່ ເປັນແປກໆຢູ່ຫັ້ນນະ. ວ່າຊິແປກສ່ຳໃດກະຄວາມຫິວກະບໍ່ໄດ້ຫວັ່ນ. ກິນຕຳແລ້ວບໍ່ພໍກະມາຈັດຕໍ່ ປາຕິໂຊເຈົ້າດັງ. ກະກິນແທ້ກິນວ່າ ໜ້າກະຍັງບໍ່ຫຼຸດຈາກດີ. ຈະແມ່ນຈຶ້ງ.